ມາ ມື້ນີ້ພວກເຮົາມາຮຽນຮູ້ກ່ຽວກັບການເຈາະເລິກ ກ່ຽວກັບການໃຊ້ string. ໃນການໃຊ້ string ທີ່ຜ່ານມາແມ່ນເຮົາຮຽນຄຳສັບເທື່ອລະອັນ ເທື່ອລະອັນ. ຕອນນີ້ເຮົາຈະພາກັນມາຮຽນໃນການສ້າງ string ໃນທີ່ຮູບແບບປະໂຫຍກຍາວໆ ຫຼື ການຕໍ່ປະໂຫຍກຕ່າງໆ ໃຫ້ເຂົ້າມາເປັນຄຳ. ໃນການນຳໃຊ້ໃນຄັ້ງນີ້ ເຮົາມາເລີ່ມຕົ້ນໃນຄຳອິດ ຢ່າງເຊັ່ນວ່າ if name ໂຕ B else name ແມ່ນຮຽນຂຽນໂປຣແກຣມ if ໝາຍເຖິງ full name else last name. ໃນທີ່ນີ້ເຮົາອາດຈະໃສ່ໂຕອື່ນກໍໄດ້ ໃສ່ n name ກໍໄດ້ k name ຫຍັງກໍໄດ້ ຫຼື else ນີ້. ໃນເວລາເຮົາເອົາມາປະກອບກັນແລ້ວ ຄຳວ່າ full name ຖ້າຫາກວ່າເປັນຕົວຫຍໍ້ f name ບວກ l name ຈະເປັນ full name. ໃນທີ່ນີ້ເຮົາຢາກໃຫ້ປະໂຫຍກມັນຍາວຂຶ້ນເພື່ອຫຍັງ? ເພື່ອສ້າງ AI ໄວ້ໃຊ້ເອງ. ໝາຍຄວາມວ່າເຮົາຈະປິ່ນນີ້ ປິ່ນໂຕ B ຮຽນຂຽນໂປຣແກຣມເພື່ອສ້າງ AI ໄວ້ໃຊ້ເອງ. ເຮົາມາທົດລອງເບິ່ງນຳກັນເນາະ. if name ໂຕ B else name ເຮົາມາລອງປິ່ນເບິ່ງ ໃຊ້ຄຳສັ່ງປິ່ນ ນີ້ອອກມາແລ້ວເນາະ. ໂຕ B dev 0 ຮຽນຂຽນໂປຣແກຣມເພື່ອສ້າງ AI ໄວ້ໃຊ້ເອງ. ອັນນີ້ແມ່ນຄຳສັ່ງນີ້. ອັນນີ້ແມ່ນການຕໍ່ປະໂຫຍກ ແລະ ການເຮັດໃຫ້ປະໂຫຍກມັນ ເຮົາຈະເຮັດປະໂຫຍກທີ່ມີຫຼາຍກ່ອນສາມແຖວ ຢ່າງເຊັ່ນວ່າ address ຫຍັງຕ່າງໆນີ້ເນາະ ໃນຖະໜົນລ້ານຊ້າງໜ່ວຍຫອມນີ້. ເຮົາຈະມາໃຊ້ຄຳສັ່ງເບິ່ງນຳກັນ. ເລື່ອນລົງມາ address ເອີ້ນວ່າທີ່ປົກໂຄດເນາະ ຖະໜົນລ້ານຊ້າງເນາະ. ເຮົາຈະຕໍ່ແຖວລົງມາເລີຍກໍໄດ້. ຖະໜົນລ້ານຊ້າງ 123 ໜ່ວຍ 5 ບ້ານຫົງຄາ ເມືອງຈັນທະບູລີ ປະເທດລາວ ແລະ ປິດທ້າຍເຮົາຈະໃສ່ວ່າທີ່ປົກໂຄດຄືກັນເນາະ. ແລ້ວເຮົາກໍຊິມາ address ຕົວນີ້. ເວລາປິ່ນເຮົາຈະມາກົດປິ່ນເບິ່ງເນາະ. ນີ້ຄືການຕໍ່ປະໂຫຍກເດ 123 ຖະໜົນລ້ານຊ້າງ ໜ່ວຍ 5 ບ້ານຫົງຄາ ເມືອງຈັນທະບູລີ ປະເທດລາວ. ອັນນີ້ແມ່ນການຕໍ່ປະໂຫຍກສາມ ນັ້ນກໍຄືການໃສ່ triple quote ນີ້. ສຳລັບຄຳສັ່ງຕໍ່ມາ ເວົ້າກ່ຽວກັບອາຍຸເນາະ ຢ່າງເຊັ່ນວ່າ ທ່ານເກີດປີ 1970 ເງິນເດືອນ 300,000 ຫຼື message ນີ້. ເຮົາຈະມາທົດລອງຝຶກໄປນຳກັນ. ເລີ່ມຕົ້ນຈາກປີເກີດກ່ອນ ແລ້ວເຮົາຄ່ອຍຈະມາໃສ່ຂອງເງິນເດືອນເນາະ. ເລີ່ມເລີຍ message ຢ່າງເຊັ່ນວ່າ ເຈົ້າເກີດເມື່ອປີ ພ.ສ. ປີ ນັ້ນກໍຄືແທນຄ່ານີ້. ເວລາເຮົາເອົາເມົາສ໌ຄລິກໃສ່ ມັນຈະມີອອກສີມາຄືກັນ ໝາຍຄວາມວ່ານີ້. ໃນທີ່ນີ້ການຈະບວກປະໂຫຍກນັ້ນໝາຍຄວາມວ່າ ທາງໜ້າທາງເຮົາເປັນຕົວເລກ ແລະ ຕົວອັກສອນ. ໃນບົດຮຽນທີ່ເຮົາຮຽນຜ່ານມາແມ່ນບໍ່ສາມາດບວກກັນໄດ້. ເຮົາຈຳເປັນຈະຕ້ອງໃຊ້ຄຳວ່າ string. string ໝາຍຄວາມວ່າເຮົາຈະບວກເອົາ ເຮັດໃຫ້ດ້ານຫຼັງຄຳວ່າ year ນີ້ເປັນຕົວເລກ ແລ້ວຈຶ່ງສາມາດປິ່ນອອກມາໄດ້. ຢ່າງເຊັ່ນວ່າປິ່ນ message ຢ່າງວ່າຊີ້ເນາະ. ນີ້ໝາຍຄວາມວ່າແນວໃດ? ເຫັນບໍ່? ເກີດເມື່ອປີ ໂອ້ ເກີດລືມຕົວ ດ ເດັກ. ເມື່ອເຮົາຮູ້ປີເກີດແລ້ວ ຢ່າງເຊັ່ນວ່າປີ 1970 ເກີດເມື່ອປີນີ້ເນາະ ເຮົາຈະມາຮູ້ກ່ຽວກັບການຢາກຮູ້ວ່າອາຍຸລາວປີນີ້ປີທີເທົ່າໃດ. ນັ້ນກໍຄືໝາຍຄວາມວ່າ ເອົາປີປັດຈຸບັນປີ 2025 ໄປລົບກັບປີທີ່ລາວເກີດປີ 1970 ຈະອອກມາເປັນປີ ແລະ ຫຼືເອີ້ນວ່າອາຍຸຂອງປັດຈຸບັນນີ້. ນັ້ນກໍຄື ແຕ່ເຮົາໃຊ້ຄຳສັ່ງ f ນຳໜ້າ. f ຕົວນີ້ຈະຊ່ວຍເຮັດໃຫ້ເຮົາລົບປະໂຫຍກຕົວນີ້ອອກມາໄດ້ຊັດເຈນ. ເວລາເຮົາປິ່ນຂຶ້ນມາ ເຮົາຈະມາລອງເບິ່ງ ຢ່າງເຊັ່ນວ່າ ຊາຍຜູ້ນີ້ເກີດປີ 1970 ປີນີ້ 2025 ອາຍຸຂອງລາວເທົ່າໃດ? ໝາຍຄວາມວ່າປີນີ້ທ່ານມີອາຍຸ 55 ປີ ເຫັນວ່າຖືກຕ້ອງເນາະ. ເຮົາສາມາດໃຊ້ຄຳສັ່ງແຊກເຂົ້າມາໄດ້ຄືກັນ. ຢ່າງເຊັ່ນວ່າຕົວເລກ data ເຮົາຢາກຮູ້ວ່າເງິນເດືອນເນາະ. ໃນຕົວນີ້ເຮົາຈະເພີ່ມເງິນເດືອນເຂົ້າໄປ. ຢ່າງເຊັ່ນວ່າເງິນເດືອນຂອງລາວ 30,000 ເຮົາຈະເພີ່ມເຂົ້າມາຄຳວ່າ salary salary 30,000 ແລະ ໃນທີ່ນີ້ເຮົາຈະແທນຄ່າຄຳສັ່ງຂອງເງິນເດືອນ ເຮົາຈະໃຊ້ຄຳວ່າ data ເນາະ. data f ເງິນເດືອນຂອງທ່ານຄື salary 2.2 ໝາຍຄວາມວ່າເຮົາເອົາຫຼັງຈຸດສອງໂຕ. ເຮົາຈະໃຊ້ເປັນເງິນ foreign ກໍໄດ້ ເປັນເງິນກີບກໍໄດ້ ຢ່າງເຊັ່ນວ່າ 30,000. ໃນທີ່ນີ້ເຮົາຈາກວ່າປິ່ນອາຍຸ age ເຮົາປ່ຽນເປັນຄຳວ່າປິ່ນ data ເນາະ ເປັນ data ຂອງລາວ. ເຮົາ ຮົາຈະມາທົດລອງປິ່ນເບິ່ງ ໝາຍຄວາມວ່າເງິນເດືອນຂອງທ່ານຄື 30,000 ຟລໍຣິນ. ຕອນນີ້ເຮົາເຫັນລະ ນີ້ແມ່ນເຄື່ອງມືໃນການໃສ່ string ທີ່ໃນການເຈາະເລິກເຂົ້າໄປໃນການບວກປະໂຫຍກ, ລວມປະໂຫຍກ string ກໍໝາຍເຖິງວ່າຕົວອັກສອນນັ້ນແຫຼະ ໃນທີ່ເຮົາເຮັດຜ່ານມາ ຢ່າງເຊັ່ນວ່າຢູ່ໃນຕົວນີ້ str string ນີ້ເນາະ ເພື່ອໃນການບວກປະໂຫຍກ ບວກຫຍັງໃຫ້ມັນຍາວຂຶ້ນໄປ ໃນການໃຊ້ຄຳສັ່ງນີ້ເປັນຫຼັກການ syntax ພື້ນຖານຂອງໂປຣແກຣມ Python ແລ້ວເຮົາຈະໄດ້ຮຽນຮູ້ກັນໃນການສ້າງ AI ເພື່ອເຮົາເອົາມານຳໃຊ້ນຳກັນເອງ. ລາກ່ອນ ແລ້ວພົບກັນໃໝ່.